ຈັ່ງໃດນ້ອຍ ຜົວຄືບໍ່ມານຳ? ຜົວຂ້ອຍຫັ້ນບໍ? ຢູ່ເຮືອນ ບໍ່ໄດ້ໄປໃສມາໃສດອກ ຊັກເຄື່ອງ. ໂຫ ຜົວໂຕກໍຊັກເຄື່ອງຄືກັນເນາະ. ບໍ່ວ່າແຕ່ຊັກເຄື່ອງ ວຽກເຮືອນວຽກຊານຂ້ອຍໃຫ້ເພິ່ນເຮັດເບິດໃດ໋. ຄືກັນກັບເຮົາເລີຍໃດ໋ ເຮົາຫັ້ນເລື່ອງຂົ່ມເຫງຜົວຫັ້ນສຸດຍອດເລີຍໃດ໋. ສະເພາະເຮົາໄດ້ເປັນສ່ຽວກັນເນາະ ແຕ່ເລື່ອງຂົ່ມຜົວ ໂຕຄືຊິບໍ່ເກັ່ງເທົ່າເຮົາດອກ. ເອີຍ ຢ່າສູ່ເວົ້າ ເຮົານີ້ຖືວ່າສຸດຍອດແລ້ວ. ຄືຕອນນີ້ຫັ້ນ ຜົວຫັ້ນຊັກເຄື່ອງຢູ່ໃດ໋ ຢູ່ຫຼັງບ້ານຫັ້ນ. ຜົວເຮົາກໍຄືກັນ ຊັກເຄື່ອງຢູ່ເຮືອນຕອນນີ້ຫັ້ນ ຊັກເຄື່ອງແລ້ວກໍຕ້ອງແຕ່ງກິນໃຫ້ເຮົາໃດ໋. ຄືກັນ ນີ້ກໍຊັກເຄື່ອງແລ້ວກໍຕ້ອງໄດ້ແຕ່ງກິນຖ້າເຮົາໃດ໋ ເຮົາຢາກຍາມໃດຕ້ອງໄດ້ກິນຍາມນັ້ນ. ແຕ່ວ່າຜົວໂຕຄືຊິບໍ່ຢ້ານເມຍເທົ່າຜົວເຮົາດອກ. ຢ່າສູ່ເວົ້າ ຜົວເຮົານີ້ແຮ່ງຢ້ານເຮົາຄັກ. ເລື່ອງຂົ່ມຜົວຫັ້ນນະ ເຮົາບໍ່ເຄີຍນ້ອຍໜ້າໃຜ ນ້ອຍເອີຍ. ເຮົາຄືກັນຫັ້ນແຫຼະ ເລື່ອງຂົ່ມຜົວນີ້ບໍ່ເຄີຍນ້ອຍໜ້າໃຜ. ນ້ອຍ ໃຫ້ເຈົ້ານັ່ງຕາຍຢູ່ຫັ້ນລະເດີ ເຈົ້າວ່າຈັກໂມງຈັກຍາມລະນີ້ ເຄື່ອງກໍບໍ່ທັນຊັກ ເຂົ້າກໍບໍ່ທັນໜຶ້ງຢູ່. ໂອ້ຍ ຂ້ອຍຂໍໂທດເຮີ້ຍ ຈັກໜ້ອຍຂ້ອຍກໍຊິເມືອ. ຊິມາຈັກໜ້ອຍ ກັບດຽວນີ້ນີ້. ໂດຍ ໂດຍ ເຮີ້ຍ ຂ້ອຍຊິກັບດຽວນີ້ແຫຼະ. ແນ່ ໃສວ່າຂົ່ມຜົວ ຂີ້ໂມ້ໃສ່ເຮົາອີກ ເຮົານີ້ຂອງແທ້ໃດ໋. ຊິຕາຍ ນັ່ງເຟຍຢູ່ນີ້ແຫຼ້ວ ເຂົ້າກໍບໍ່ໜຶ້ງ ເຄື່ອງກໍບໍ່ຊັກ ເຊີນໄປເຮັດແດ່. ໂອ້ຍ ຂ້ອຍຂໍໂທດເຮີ້ຍ ຂ້ອຍພຸ້ມຊິໄປດຽວນີ້ແລ້ວ. ໄປຕິລະ. ເວົ້າແຕ່ກູ ຄືກັນຫັ້ນແຫຼະ. ເຊີນຕິ. ໂດຍ ໂດຍ ໂດຍ.